ກໍລະນີທີສອງ ລືມລະຫັດຜ່ານ Gmail ຫຼື ລືມລະຫັດຜ່ານເຂົ້າລະບົບ. ມີຫຼາຍໆຄົນເນາະ ທີ່ວ່າບໍ່ຈື່ເນາະ ບໍ່ຈື່ລະຫັດອີເມວ ຫຼື ບໍ່ຈື່ລະຫັດເຂົ້າສູ່ລະບົບຂອງຕົວເອງເນາະ ອັນນີ້ເນາະ. ສຳລັບໃນຄລິບນີ້ແມ່ນຂ້ອຍຈະມາສອນວິທີການເຂົ້າສູ່ລະບົບ ໂດຍວິທີການແກ້ໄຂບັນຫາເລື່ອງການລືມລະຫັດຜ່ານເຂົ້າສູ່ລະບົບເນາະທຸກຄົນເນາະ. ຂັ້ນຕອນແລກກໍຄືໃຫ້ເຮົາຄລິກເຂົ້າສູ່ລະບົບກ່ອນທຸກຄົນ ຄລິກເຂົ້າສູ່ລະບົບ. ຄລິກເຂົ້າໄປປຸບ ແມ່ນໃຫ້ເຮົາມາຄລິກ ໃຫ້ເຮົາກົດອີເມວເນາະທຸກຄົນເນາະ ໃຫ້ເຮົາກົດເອົາອີເມວຂອງເຮົາເອງ. ອີເມວໂຕທີ່ວ່າເຮົາຜູກກັບ BX Trade ເນາະທຸກຄົນເນາະ ອີເມວໂຕນັ້ນ. ສຳລັບຂອງຂ້ອຍແມ່ນຈະເປັນອີເມວໂຕນີ້. ກໍລະນີທີ່ວ່າຂ້ອຍລືມລະຫັດອີເມວທຸກຄົນ ກໍລະນີທີ່ວ່າຂ້ອຍລືມລະຫັດອີເມວ ແລ້ວລະຫັດຂອງຂ້ອຍແມ່ນມັນບໍ່ຖືກເນາະ ຂ້ອຍເຂົ້າສູ່ລະບົບບໍ່ໄດ້ຕອນນີ້ເນາະ. ຂ້ອຍເຮັດຈັ່ງໃດຂ້ອຍກໍເຂົ້າສູ່ລະບົບບໍ່ໄດ້ ມັນຂຽນວ່າລະຫັດຜ່ານບໍ່ຖືກຕ້ອງ ຫຼື ອີເມວບໍ່ຖືກຕ້ອງ. ກໍຄືວິທີການຂອງຂ້ອຍກໍຄືໃຫ້ເຮົາຄລິກມາທີ່ບ່ອນນີ້ ໂອເຄ ຄລິກມາທີ່ໂຕລືມລະຫັດຫຼືໄມ່ເນາະທຸກຄົນເນາະ ຄລິກເຂົ້າໂຕນີ້ ລືມລະຫັດຫຼືໄມ່ ໃຫ້ເຮົາຄລິກເຂົ້າໂຕນີ້ ຄລິກເຂົ້າໄປ ແລ້ວເຮົາກະມາກອກອີເມວໃສ່. ອີເມວກໍຄືຈະເປັນອີເມວໂຕທີ່ວ່າເຮົາລືມຢູ່ໃນ BX Trade ລືມລະຫັດຂອງມັນ ກໍຄືໃຫ້ເຮົາກອກໃສ່ເລີຍທຸກຄົນ ກໍຄືຂອງຂ້ອຍ SK ໂອເຄ ດຽວເດີ ຂ້ອຍກະ ດຽວຂ້ອຍໄປເບິ່ງອີເມວກ່ອນເນາະທຸກຄົນເນາະ ເພາະຂ້ອຍກະບໍ່ຈື່. ກໍຄືຂັ້ນຕອນນີ້ແມ່ນ ຄືຂັ້ນຕອນນີ້ເຮົາຕ້ອງຈື່ອີເມວເດີ ເຮົາຕ້ອງມີອີເມວຢູ່ໃນເຄື່ອງ. ຖ້າຫາກວ່າຄົນໃດເນາະ ທີ່ວ່າບໍ່ມີອີເມວໃນເຄື່ອງ ຫຼື ບໍ່ສາມາດເອົາອີເມວເຂົ້າມາໄດ້ແລ້ວ ກໍຄືຈົບເນາະ ບໍ່ສາມາດເອົາໄດ້. ເຮົາຕ້ອງມີອີເມວຢູ່ໃນເຄື່ອງໂທລະສັບໜ່ວຍນີ້ ຫຼືວ່າໜ່ວຍເກົ່າກໍໄດ້ ໜ່ວຍທີ່ວ່າເຮົາປ່ຽນອັນນັ້ນ. ບາງຄົນອາດຈະປ່ຽນໜ່ວຍໂທລະສັບໃໝ່ບໍ່ ອັນນີ້ເນາະ ຄືເຮົາຕ້ອງເຂົ້າມາອີເມວໂຕນີ້ ແລ້ວກະກອກຂໍ້ມູນຂອງມັນໃສ່ທຸກຄົນ. SKSO SKSO ເນາະທຸກຄົນເນາະ SK ຄືເຮົາກອກອີເມວສຳເລັດເສັດສິ້ນ ກໍຄືໃຫ້ເຮົາຄລິກສົ່ງເລີຍທຸກຄົນ. ນີ້ເຮົາຄລິກສົ່ງຢູ່ບ່ອນນີ້ ສົ່ງອີເມວ ສົ່ງເຂົ້າໄປ ກົດສົ່ງ ແລ້ວເຮົາກະຄລິກອອກມາທຸກຄົນ ຄລິກອອກມາ ຄລິກອອກມາແລ້ວກະຄລິກເຂົ້າໄປໂຕອີເມວຂອງເຮົາມື້ກີ້ນີ້ ເຮົາກະເລື່ອນລົງມາບາດໜຶ່ງ ມັນຈະຂຶ້ນມາປະມານນີ້ ເຮົາຄລິກເຂົ້າໄປ ມັນຈະມີຂໍ້ຄວາມສົ່ງມາ ແລ້ວໃຫ້ເຮົາຄລິກມາໂຕສີສົ້ມໆນີ້ເນາະທຸກຄົນເນາະ ຄລິກມາໂຕສີສົ້ມໆໂຕນີ້ ຄລິກເຂົ້າໄປ ແລ້ວມັນຈະໃຫ້ເຮົາກອກລະຫັດຜ່ານໃໝ່ໃສ່ເລີຍທຸກຄົນ ມັນຈະໃຫ້ເຮົາກອກລະຫັດຜ່ານໃໝ່ໃສ່ ເຮົາກະກອກລະຫັດຜ່ານໃໝ່ໃສ່ເລີຍທຸກຄົນເນາະ ເຮົາເອົາລະຫັດໂຕໃໝ່ຂອງເຮົາໃສ່ເລີຍກໍໄດ້ ນີ້ ເປັນລະຫັດຢືນຢັນເນາະທຸກຄົນເນາະ ມັນຈະເປັນລະຫັດຢືນຢັນ ໂຕນີ້ແມ່ນຈະເປັນລະຫັດຢືນຢັນຂອງມັນເດີ. ເຮົາກໍເອົາລະຫັດຢືນຢັນໃສ່ ແລ້ວກໍກົດຣີເຊັດລະຫັດຜ່ານ ນີ້ເຫັນບໍ່ທຸກຄົນ ເຫັນບໍ່ ຣີເຊັດລະຫັດຜ່ານ ງ່າຍໆເນາະທຸກຄົນເນາະ ກົດຣີເຊັດເລີຍ ຣີເຊັດສຳເລັດ. ແລ້ວວິທີການເຂົ້າສູ່ລະບົບຄືເກົ່າເລີຍ ເຮົາກໍເອົາລະຫັດເອົາອີ່ຫຍັງໃສ່ໃຫ້ສຳເລັດ ເຂົ້າສູ່ລະບົບສຳເລັດຮຽບຮ້ອຍເລີຍທຸກຄົນ. ສຳລັບວິທີການນີ້ກໍມີປະມານນີ້ ຖ້າຫາກວ່າຄົນໃດທີ່ວ່າຍັງບໍ່ໄດ້ກໍລອງຍ້ອນໄປເບິ່ງຄືນວ່າຕົວເອງເຮັດຜິດບ່ອນໃດ ອັນນີ້ເນາະ ລອງຍ້ອນຄລິບເບິ່ງຄືນອີກເທື່ອໜຶ່ງເນາະທຸກຄົນເນາະ. ສຳລັບຄລິບນີ້ກະຈະມີປະມານນີ້ເນາະທຸກຄົນເນາະ ດຽວຄລິບໜ້າມາເຈີກັນໃໝ່ທຸກຄົນ ໄປລະ.